ຜົວເຈົ້ານີ້ໄປໃສຕອນນີ້? ໄປເຮັດງານແລ້ວອ້າຍ. ໂອ້ ຈັ່ງໃດກໍພາກັນສູ້ຫັ້ນແຫຼະ ຖ້າເຈົ້າກໍໄດ້ ມັນເຮັດແນວໃດ ຖ້າໝູ່ເຮົາທຸກຍາກ ໝູ່ກໍຊ່ຳແບບນັ້ນແຫຼະ ຄືເຫັນຫັ້ນແຫຼະ. ໄປນັ້ນບໍ່ໃຫ້ເວົ້າເລີຍ ຕີຜົວເຮົານັ້ນຈົນເອົາຈົນຈົກ ຢາກຟັນຜົວເຮົາ ຫົວຜົວເຮົານັ້ນ. ແບບວ່າ ແບບນີ້ລະ ເຮົາບໍ່ຢາກໄປ ບໍ່ຢາກໄປ ໄປກໍເວົ້າຄົບໝົດຄຳຫຍາບນັ້ນ ອ້າຍເອີຍ ໜ້ານາງຮີ ໜ້ານາງເຕດ ເຂົາເວົ້ານັ້ນ. ກາງຄືນດຶກດື່ນມາກໍມາດ່າ ມາແຫກປາກດ່າ ເຮົາຈົນບໍ່ໄດ້ນອນເຮົາ. ແລ້ວແມ່ເດ ຊາວ່າແນວໃດ? ໂດຍພີ່ນ້ອງ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ເປີດພາບຂຶ້ນກະ ມື້ນີ້ກໍມີເລື່ອງໜັກໃຈ ເລື່ອງສາວລົດຈະນານະ ຊິມາເວົ້າໃຫ້ຟັງ ມາເລົ່າໃຫ້ຟັງພີ່ນ້ອງເອີຍ ກໍຄືຊິເອົາຄລິບສຽງສາວລົດຈະນາທີ່ຄຸຍກັນ ທີ່ເພິ່ນເຈີບັນຫາຢູ່ຕອນນີ້ ໃຫ້ FC ພີ່ນ້ອງຜູ້ທີ່ຮັກແພງສາວລົດຈະນາຟັງ ພີ່ນ້ອງເອີຍ ວ່າຕອນນີ້ເພິ່ນຢູ່ຈັ່ງໃດ ກິນຈັ່ງໃດ ພີ່ນ້ອງເອີຍ. ເພາະວ່າທາງບ່າວບອດເອງກະໜັກໃຈຢາກຊ່ວຍເຫຼືອເພິ່ນ ເວົ້າງ່າຍໆ ຖ້າຢາກໃຫ້ຜູ້ທີ່ຊ່ວຍເຫຼືອເພິ່ນໄດ້ນະ ໄດ້ຮັບຮູ້ ຢ່າງເຊັ່ນ ຜູ້ທີ່ມີເງິນມີຄຳຍື່ນມືຊ່ອຍເພິ່ນໄດ້ເນາະ ກໍຄືຜູ້ທີ່ມີເງິນມີຄຳຫັ້ນລະພີ່ນ້ອງເອີຍ ເວົ້າແຈ້ງໆຊະເນາະ ອັນນີ້ກໍບໍ່ຂໍອ້ອມຄ້ອມກໍແລ້ວກັນ ທີ່ຊ່ວຍເຫຼືອເພິ່ນກັບລູກໄດ້. ຕອນນີ້ເພິ່ນນະ ກໍຄືຢູ່ແບບລຳບາກພີ່ນ້ອງເອີຍ ລຳບາກບ່ອນໃດ ລູກສີ່ຄົນນ້ອຍສ່ຳກັນ ສີ່ຄົນ ຜົວທຳງານຜູ້ດຽວ ຕົວເອງກໍ ຂໍເວົ້າແບບນີ້ເລີຍ ບໍ່ຖືກກັນກັບຍາດພີ່ນ້ອງຊະເນາະ ເວົ້າງ່າຍໆຊະ ເຮົາທຸກຍາກ ບໍ່ມີຜູ້ເຫັນຄ່າ ບໍ່ມີຜູ້ເຫັນຫົວເຮົາ ເປັນແບບນີ້ແລ້ວກໍໜັກໃຈພີ່ນ້ອງເອີຍ. ເອົ້າ ບໍ່ຕ້ອງເສຍເວລາດີກວ່າເນາະພີ່ນ້ອງ ທາງບ່າວບອດກໍຊິໄດ້ພາ FC ພີ່ນ້ອງໄປເບິ່ງ ໄປຊົມຄລິບທີ່ສາວລົດຈະນາໄດ້ເລົ່າໃຫ້ຟັງພີ່ນ້ອງເອີຍ. ໃນມື້ນີ້ບ່າວບອດມາແຕ່ດຳນາ ເພິ່ນກໍເລີຍໂທມາ ທາງບ່າວບອດເອງກໍໄດ້ຮັບສາຍ ກໍເລີຍບັນທຶກສຽງເພິ່ນນະໄວ້ ແບ່ງປັນພີ່ນ້ອງຜູ້ທີ່ລໍຟັງຂ່າວສາວລົດຈະນາຢູ່ນະຟັງ ຜູ້ເພິ່ນຮັກແພງກໍມີຫັ້ນນະ. ບ່າວບອດກໍບໍ່ແມ່ນວ່າຢາກເຮັດແບບນີ້ດອກ ບໍ່ແມ່ນຕ້ອງການແບບນີ້ ຕ້ອງການທີ່ຈະ ຈຸດປະສົງກໍຢາກຊ່ວຍເຫຼືອເພິ່ນນັ້ນແຫຼະ ຢາກຖາມຂ່າວ ເພາະວ່າ FC ຜູ້ທີ່ເພິ່ນຢາກຮູ້ກໍຫຼາຍຫັ້ນນະ. ເພາະວ່າຜູ້ທີ່ເພິ່ນຮັກແພງກໍມີ ຖ້າເກີດວ່າຟັງແລ້ວເນາະ FC ທ່ານໃດທີ່ຊ່ວຍເຫຼືອເພິ່ນໄດ້ກໍຝາກຊ່ວຍເຫຼືອເພິ່ນແດ່. ບ່າວບອດກໍສາທຸບຸນນຳພີ່ນ້ອງ ບ່າວບອດໃນຖານະຜູ້ທີ່ເຄີຍຊ່ວຍເຫຼືອເພິ່ນ ເຮົາກໍຢາກຊ່ອຍເພິ່ນໃຫ້ພົ້ນທຸກ ໃຫ້ເດັກນ້ອຍໃຫຍ່ສູງພີ່ນ້ອງເອີຍ. ພໍໄປທຳການທຳງານໂບຍບິນໄດ້ກໍໃຫ້ເພິ່ນຢູ່ລ້ຽງພໍ່ແມ່. ດຽວນີ້ນະ ສາວລົດຈະນາປະສົບໄພ ເວົ້າງ່າຍໆ ປະສົບໄພທຸກຍາກ ກໍຄືຍັງບໍ່ວິດປານໃດ. ຫວ່າງເພິ່ນຢູ່ນະພີ່ນ້ອງເອີຍ ແຖວກະທິງ ສາວລົດຈະນານະ ວັດກະທິງ ເມືອງຈັນທະບູລີພຸ້ນລະ. ບ່າວບອດກໍເຄີຍໄປຢູ່ແຕ່ກີ້ ໄປກຣີດຢາງຢູ່ຈັນ ຢູ່ບໍ່ໄຟໄໝ້ ແຖວວັງພົງ ເພາະວ່າຂີ່ລົດນັ້ນຊິໄປລົງນາຍາຍອາມບໍ ປະມານນີ້ແຫຼະ. ບ່າວບອດກໍເຄີຍໄປຕັ້ງແຕ່ 10 ປີຄືນຫຼັງ ລະໄປກັບເມຍ ແຕ່ເອົາເມຍແລກໆ ໄປກຣີດຢາງ ສູ່ຊວນມາເຮັດເຮືອນຫຼັງນີ້ແຫຼະພີ່ນ້ອງເອີຍ. ໄປຢູ່ຈັນທະບູລີ ບໍ່ໄຟໄໝ້ ຖ້າມີເຈ້ຈູນ ຜູ້ເຈົ້າຂອງສວນຢາງເຮົາເຄີຍຢູ່ເນາະ ເພິ່ນເປັນ ແລ້ວກະຫົວໜ້າໄຫວເຮົາເຄີຍຢູ່ ແລະ ຜູ້ໜຶ່ງກະເຈ້ແໝ່ມ ນ້າຕຸ້ມ ແບບວ່າເຖົ້າແກ່ຜູ້ເປັນເຈົ້າຂອງສວນຢາງ ລະບ່າວວັດຊິເວົ້າໃຫ້ຟັງ ຜູ້ທີ່ຕອນເຮຍແມນຢູ່ອັນບໍ່ໄຟໄໝ້ ເພິ່ນສວນຢາງເພິ່ນຢູ່ຫັ້ນ ບ່າວວັດກະໄປຂີດບ່ອນນັ້ນລະ ພີ່ນ້ອງເອີຍ. ຖ້າເຈ້ແໝ່ມ ຫຼືວ່າເຖົ້າແກ່ຕຸ້ມໄດ້ເບິ່ງຄລິບນີ້ ເພິ່ນອາດຊິຈື່ ແລະ ຈຳໄດ້ ແຕ່ວ່າບ່າວວັດກະອາຍຸຫຼາຍຂຶ້ນແລ້ວ ພີ່ນ້ອງເອີຍ ເພີ່ມເຕີມກະຕ່າງ ໂອ້ຍ ໂທດທີພີ່ນ້ອງ ເວົ້ານອກເລື່ອງ. ໂອເຄ ພີ່ນ້ອງ ໄປເບິ່ງໄປຊົມຕອນທີ່ສຽງລົດຈະນາເວົ້ານຳກັນເປັນຈັ່ງໃດກໍໄດ້ ພີ່ນ້ອງເອີຍເນາະ. ພິຈາລະນາເບິ່ງຊົມນຳກັນ ພີ່ນ້ອງ ໄປ ນີ້ເລີຍ. ສຳບາຍດີ. ຮາໂລ ອ້າຍເອີຍ. ຈັ່ງໃດນໍ? ເຮັດຫຍັງຢູ່ຕອນນີ້ອ້າຍ? ໂອ້ຍ ກຳລັງມາແຕ່ດຳນາ. ອໍ ເຮົາກຳລັງພົ່ນຫຍ້າອ້າຍ ກຳລັງເຮັດງານມື້ນີ້ແຫຼະ. ໂອ້ ໄປເຮັດງານບໍ່? ແມ່ນ ທີ່ອ້າຍໂທມາ ເຮົາມີເລື່ອງວຸ່ນວາຍຢູ່ໃນບ້ານເຮົານັ້ນນະ. ນ້ອງເຮົາ ເຮົາຕີຜົວເຮົາບໍ່ແມ່ນງ່າຍອ້າຍເອີຍ ຕີເຮົາ ເຮົາຍັງບໍ່ທັນຕັ້ງໂຕ ເຮົາບໍ່ໄດ້ເວົ້າໄປຊັ່ງ ກໍເຂົາມາຕີ ຕີເອົາຊື່. ຕີເຮັດຫຍັງຫັ້ນນະ? ເອົາຈັກນຳເຂົາແຫຼະ ເຂົາວ່າໃຫ້ແຕ່ເຮົາປະກັນວ່າເລີກກັນວ່າ ເຮົາເລີກບໍ່ໄດ້ເຮົາ. ແລ້ວດຽວນີ້ເຈົ້າອອກຈາກເຮືອນເພິ່ນແລ້ວບໍ່ຊະ? ອອກແລ້ວອ້າຍ ເຮົາຢູ່ບໍ່ໄດ້ ເຮົາເບິ່ງນີ້ ເຮົາມາແຕ່ທຳອິດນັ້ນເດີອ້າຍເດີ ເຮົາວ່າຕອນນັ້ນເຮົາວ່າຢູ່ມຸກດາຫານ ເຮົາວ່າ ຕອນທີ່ເຮົາໂທມາຫາອ້າຍນັ້ນແຫຼະ. ໂດຍ. ຢູ່ມຸກດາຫານ ບັດນີ້ລະເຂົາໄປສົ່ງ ໄປສົ່ງມື້ວັນສຸກ ເຮົາຢູ່ນັ້ນອາທິດໜຶ່ງເດ້. ໂດຍ. ເຂົາໄປສົ່ງມື້ວັນສຸກ ມາຮອດເຮືອນກໍຍັງບໍ່ທັນເວົ້າຫຍັງ ກໍເຂົາດ່າຄົບໝົດອ້າຍ ດ່າບໍ່ໃຫ້ເວົ້າເລີຍ ຈົນຫຼັບຈົນບໍ່ໄດ້ເຮົານັ້ນ. ແລ້ວຜົວເຈົ້າໄປຢູ່ ແລ້ວເຈົ້າແຍກອອກໄປເຮັດງານບໍ່ຕອນນີ້? ຜົວເຮົາມານັ້ນເດີ ເຮົາບອກວ່າເຮົາຢູ່ບໍ່ໄດ້ ເຮົາວ່າຊິໃຫ້ເຮົາຢູ່ແນວໃດ ເຮົາວ່າລູກກໍເຮັດງານນັ້ນຕ້ອງອຸ້ມໄວ້ຂ້າງຫຼັງ ເຮົາກໍໄດ້ເຮັດງານຂຸດຫຼຸມມັນ ໃສ່ປຸຍມັນນັ້ນນະ ປຸຍມັນສຳປະຫຼັງນັ້ນນະ. ເພິ່ນ ເຮັດແລ້ວນີ້ແຫຼະ ເຮົາເດີນອອກຈາກບ້ານເຮົານັ້ນ ຫາຂໍຢືມໂທລະສັບ ເຮົາວ່າລູກເຮົາບໍ່ສຳບາຍ ເຮົາກໍບໍ່ສຳບາຍ ເຮົາວ່າໃຫ້ຈຳຜີອອກແດ່ ເຮົາວ່າ ມີເລື່ອງກັນບາດນີ້. ໄປດ່າ ເຮົາຍ່າງໄປຝຣັ່ງນັ້ນ ຄົນຝຣັ່ງນັ້ນໃຫ້ເງິນ 1000 ບາດ ເຮົາກໍຍົກມືໄຫວ້ເຂົາ ໃຫ້ນັ້ນນະ. ເພິ່ນສົງສານນະບໍ່? ແມ່ນ ໃຫ້ ບາດນີ້ລະນ້ອງເຮົາກໍດ່າ ເຮຍ ໄອ້ສັດ ພູດຈາບໍ່ມີມາລະຍາດເລີຍນະ ອ້າຍນະ ພູດມີແຕ່ຄຳຫຍາບ ດ່ານັ້ນນະອ້າຍ. ເຮົາລະຮັບບໍ່ໄດ້ ເຮົາເປັນພີ່ສາວ ເຮົາຈົນເວົ້າຈົນບໍ່ທັນລາວນັ້ນນະ. ອໍ ແລ້ວເພິ່ນບໍ່ໃຫ້ຢູ່ເຮືອນນຳບໍ່ບາດນີ້? ເຮົາຢູ່ບໍ່ໄດ້ ເຮົາວ່າຢູ່ ຜົວເຮົາລົງມາ ຄ່າລົດເຮົາອອກຈົນໝົດ ເຮົາວ່າ 2700 ທັງໝົດ ຍັງຕິດໜີ້ແມ່ຢູ່ອີກ ທັງໝົດຄ່າລົດມັນລົງມານັ້ນ 3500 ບາດນີ້ລະນ້ອງວ່າ ເຮົາໄປຮັບຮອດຈັນທະບູລີລະ ເຮົາເອົາ 2700 ເຮົາວ່າເຮັດອັນຈົນບໍ່ມີຫຍັງ ນ້ອງຈົນຂູ່ເອົາຈົນໝົດ ນ້ອງນັ້ນ. ແບບວ່າອອກ ຖ້າບໍ່ມີຍາດພີ່ນ້ອງ ອ້າຍເອີຍ ເຈົ້າບໍ່ເປັນຂ້ອຍລະເຈົ້າບໍ່ຮູ້ ອ້າຍ. ໂດຍ ຂ້ອຍເຂົ້າໃຈຢູ່ ແຕ່ວ່າດຽວນີ້ອອກໄກຈາກເພິ່ນລະບໍ່ ແບບວ່າໄປຢູ່ສອງຜົວເມຍກັບລູກ? ເຮົາເລືອດຫູເຮົາຈົນອອກ ຕົບເຮົານັ້ນ. ແລ້ວອັນ ຕອນນີ້ເຈົ້າຢູ່ສອງຄົນກັບຜົວແລ້ວບໍ່ບາດນີ້? ແມ່ນອ້າຍ. ໂອ້ ທຳງານເປັນທີ່ເປັນທາງແລ້ວບໍ່? ກຳລັງທຳມື້ນີ້ນະ ເຮົາໄປຢາກລູກນ້ອຍແດ່ອ້າຍເອີຍ ຕາມເຂົາໃຫ້ນັ້ນແຫຼະ 100 ໜຶ່ງ 200. ອໍ ເປີດກ້ອງເບິ່ງເນາະຫາ ເຈົ້ານະ ຂ້ອຍຊິເບິ່ງເຈົ້ານີ້. ເປີດແລ້ວມັນບໍ່ຄ່ອຍໄດ້ຍິນໄດ້ອ້າຍເອີຍ. ມັນບໍ່ມີສັນຍານບໍ່? ແມ່ນ. ຜົວເຈົ້ານີ້ນະໄປໃສຕອນນີ້? ໄປເຮັດງານແລ້ວອ້າຍ. ໂອ້ ຈັ່ງໃດກໍພາກັນສູ້ຫັ້ນແຫຼະ ຖ້າເຈົ້າກໍໄດ້ ມັນເຮັດແນວໃດ ຖ້າໝູ່ເຮົາທຸກຍາກ ໝູ່ກໍຊ່ຳແບບນັ້ນແຫຼະ ຄືເຫັນຫັ້ນແຫຼະ. ໄປນັ້ນບໍ່ໃຫ້ເວົ້າເລີຍ ຕີຜົວເຮົານັ້ນຈົນເອົາຈົນຈົກ ຢາກຟັນຫົວຜົວເຮົານັ້ນ. ແບບວ່າ ເຈົ້າບໍ່ຮູ້ ແບບນີ້ລະ ເຮົາບໍ່ຢາກໄປ ບໍ່ຢາກໄປ ໄປກໍເວົ້າຄົບໝົດຄຳຫຍາບນັ້ນອ້າຍເອີຍ ໜ້ານາງຮີ ໜ້ານາງເຕດ ເຂົາເວົ້ານັ້ນ ກາງຄືນດຶກດື່ນມາກໍມາດ່າ ມາແຫກປາກດ່າ ຈົນເຮົາຈົນບໍ່ໄດ້ນອນເຮົາ. ແລ້ວແມ່ເດ ເຈົ້າວ່າແນວໃດ? ແມ່ບໍ່ວ່າແນວໃດດອກ ແມ່ທຳມະດາຢູ່ ນ້ອງນັ້ນບໍ່ໄດ້ເລີຍນ້ອງ. ໂອ້ ສາເຫດທີ່ເຈົ້າບໍ່ຢາກກັບໄທກໍຍ້ອນແນວນັ້ນແຫຼະເນາະ. ແມ່ນ ອ້າຍ ເຂົາບໍ່ຮູ້ຈັກ ເຂົາມາພາກລູກພາກຜົວ ມັນກໍມີບາບມີກຳຕິດໂຕນັ້ນແຫຼະ. ຕອນນີ້ຢູ່ເຮືອນແມ່ບໍ່? ແມ່ນ. ລູກກໍເບິດສີ່ນະບໍ່? ເອົາມາໝົດເລີຍອ້າຍ. ຕອນນີ້ກໍຢູ່ນຳເຈົ້າເບິດສີ່ຫັ້ນ? ແມ່ນ. ໂອ້ ໂດຍ. ເຮົາບໍ່ຢາກລັບ ເຮົາເຈັບຫົວແຮງຫັ້ນນະ ມີເລື່ອງວຸ່ນວາຍນະ ເຮົາບໍ່ແມ່ນວ່າຖິ້ມອ້າຍດອກ. ໂດຍ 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 ຂ້ອຍກໍເປັນຫ່ວງຫັ້ນແຫຼ້ວ ເຄີຍໄປຊ່ອຍເຫຼືອອີ່ຕົນເດັກນ້ອຍຫັ້ນແຫຼ້ວ ຢ້ານເຂົາຢູ່ບໍ່ສະບາຍຊັ້ນນະ. ເວົ້າເຮົານັ້ນໝົດລະໄດ໋ອ້າຍ ເວົ້າຊຸມເຈົ້າກໍເວົ້າ ເຮົາວ່າເຮົາບໍ່ໄດ້ຫຼອກລວງ ເຮົາວ່າເຮັດແນວໃດເຮົາທຸກ ເຮົາບໍ່ແມ່ນວ່າໄປເຮັດແມ່ນຫຍັງ ເຂົາວ່າຫຼອກລວງວ່າເຮັດອັນນັ້ນ ເຮັດໄປຊັ່ງເດ້ວ່າ ຫາວ່າແຕ່ເຈົ້າແມ່ນຫຍັງ ຫຼອກໃຫ້ເຮົານີ້ໄປທຳໄອ້ນັ້ນຊື່ນັ້ນນະ ນ້ອງເຮົາເວົ້ານັ້ນນະ. ຈັ່ງບໍ່ຈັກຫຍັງເນາະ. ແມ່ນ ເຮົາວ່າບໍ່ແມ່ນ ເຮົາບໍ່ແມ່ນຫຼອກ ເຮົາວ່າ ເຮົາທຸກອີ່ຫຼີ ເຮົາວ່າ. ແຕ່ເຮົາສົມຮູ້ຮ່ວມຄິດກັນນະ ນຳອ້າຍນີ້ນະ ເວົ້າວ່າເຂົາໂອນເງິນມາໃຫ້ ແລ້ວເຮົານີ້ປັນກັບອ້າຍ ເຮົາວ່າເຮົາບໍ່ໄດ້ປັນ ເຮົາວ່າຕາມອ້າຍໃຫ້ ເຮົາວ່າ. ເພິ່ນຄິດແນວໃດ? ຈົນຜູ້ບ້ານຈົນຟັງບໍ່ໄດ້ນະ ຜູ້ບ້ານນະ ຈົນເຂົ້າຂ້າງຝັ່ງລາວນັ້ນໝົດ ບໍ່ໄດ້ເຂົ້າຂ້າງຝັ່ງເຮົາເລີຍ. ເຮົາຈົນຢູ່ບໍ່ໄດ້ອ້າຍເອີຍ. ໂດຍ ໂດຍ ເປັນຕາອຸກເນາະ ເປັນເຈົ້ານີ້. ໄປຮອດນັ້ນກະເຂົາດ່າຊ່ຳໝູຊ່ຳໝາ ໂອ້ຍ ຈົນບໍ່ເປັນຕາລະອ້າຍ. ເຮົາຢາກຄິດຂ້າໂຕຕາຍລະໄດ໋ອ້າຍ. ແລ້ວເຮືອນທີ່ອັນບ່າວວັງຂາຍເດ້ຊະ? ຂາຍແນວໃດ ເອົາຄືນແຫຼະອ້າຍເອີຍ ຢືມເງິນນ້ອງເອົາຄືນແຫຼະ. ຢືມເງິນ ໂອ້ ສົ່ງເງິນໄປແທນເຂົາແລ້ວ. ໃຊ່ອ້າຍ. ໂອ້ ໃຄຢູ່ຈະແທນເຂົາແລ້ວ ຕອນນີ້ກໍຍັງເປັນເຮືອນເຈົ້າຄືເກົ່າເນາະ. ແມ່ນ ຢູ່ຄືເກົ່າອ້າຍ. ໂອ້ ເອົາ ສູ້ຊົນໄປກ່ອນ ແນວໃດກໍໄດ້ ຄັນໄປແລ້ວບໍ່ມີຫຍັງດີຂຶ້ນຈັ່ງວ່າກັນ. ແມ່ນ ເຮົາວ່າບໍ່ມີໃຜບໍ່ຢາກຮັບ ເຮົາເປັນລູກບຸນທຳບໍ່ ເຮົາວ່າອຸກ ອ້າຍເອີຍ. ເຮົາຢາກ ເຮົາ ເຮົາຈົນບໍ່ໄດ້ເຮົາ. ຄັນສົມມຸດວ່າລູກເຈົ້າບໍ່ກຸ້ມເດ້ ສົມມຸດມີຜູ້ຢາກຜູກແຂນໄປລ້ຽງນີ້ ເຈົ້າຊິໃຫ້ເຂົາບໍ່? ຢາກໃຫ້ເອົາເຮົາໄປດ້ວຍບໍ່ໄດ້ບໍ່ອ້າຍເອີຍ? ຢາກໃຫ້ເຈົ້າໄປນຳ. ທຳເຂົາເລີຍແບບນີ້ບໍ່ໄດ້ບໍ່? ໂຍ ຈັກແລ້ວ ອັນນັ້ນກໍໄດ້ ແລ້ວແຕ່ເພິ່ນໄດ໋. ເຮົາປະລູກບໍ່ໄດ້ນີ້ແຫຼະ ເຮົາບໍ່ມີບ່ອນ ເພາະວ່າລ້ຽງໃຫຍ່ແລ້ວເນາະ. ພໍຊ່ຳນັ້ນແຫຼະ. ແລ້ວຄຸມື້ນີ້ເດ້ ເອົາເງິນເອົາຄຳໃນໃສຊື້ສູ່ລູກສູ່ເຕົ້າກິນ ລ້ຽງຊີວິດ? ຢ່າເປັນລູກ ບໍ່ໄດ້ມີແລ້ວ ມີແຕ່ຫາດັກປູດັກປານີ້ແຫຼະອ້າຍ. ແບບວ່າເຮົາບໍ່ທັນເປັນທີ່ເປັນທາງເນາະ. ແມ່ນ. ແບບວ່າຜົວເຈົ້າເດ້ ອັນເຮັດງານແບບດຽວກັນນະບໍ່? ເຮັດງານສວນດຽວກັນນີ້ລະອ້າຍ. ແຕ່ວ່າເຈົ້ານະບໍ່ໄດ້ໄປເຮັດ ບາດນີ້ຍ່າງລູກສີ່ຄົນນະ. ແມ່ນອ້າຍ. ໂອ້ຍເນາະ. ແນວໃດກໍຕ້ອງຖາມຜົວກ່ອນອ້າຍ ເອົາປະໄວ້ກ່ອນເລື່ອງລູກບຸນທຳນີ້ອ້າຍ ຖ້າເກີດເຮົາບໍ່ພ້ອມມື້ໃດລະເຮົາຊິໂທບອກອ້າຍ. ໂດຍ ແລ້ວອັນດຽວນີ້ນະ ອອກຫ່າງຈາກໝູ່ບ້ານ ອັນ ອອກແລ້ວ ແມ່ເຮົາຢູ່ຊົນບູລີ ເຮົາຢູ່ຈັງຫວັດຈັນ. ໂອ້ ເຈົ້າມາ ຍ້າຍມາຈັງຫວັດຈັນແລ້ວ. ໂດຍ. ຢູ່ເຂດໃດລະຈັນນະ? ຢູ່ແຖວວັດກະທິງນີ້. ວັດກະທິງ. ແມ່ນ. ອໍ ໂດຍ ໂດຍ. ເຈົ້າຢ່າເວົ້ານະ ໃຫ້ນ້ອງຂ້ອຍຟັງນະເດີ ນ້ອງຂ້ອຍມາສົ່ງຢູ່ນັ້ນແຫຼະ ມີຫຍັງຢ່າເວົ້າໃຫ້ລາວຟັງ ອີກຈັກໜ້ອຍລາວມາຕີເຮົາຢູ່ສວນນີ້ອີກ. ຕີເລີຍໄດ໋ອ້າຍເອີຍ ຜົວເຮົາຈົນບວມໝົດ ອັນນີ້ໜ້າຕາ. ໂດຍ ໂດຍ ໂດຍ. ມີຫຍັງກໍປິດງຽບໂລດອ້າຍ ເຮົາບໍ່ຢາກເລື່ອງວຸ່ນວາຍອີກລະ. ຂ້ອຍຢາກຊ່ວຍເຈົ້າເດ້ ມັນຫາກຊ່ວຍບໍ່ໄດ້. ແຄ່ໂທມາບອກອ້າຍນີ້ແຫຼະ ບໍ່ຕ້ອງຊ່ອຍເຫຼືອຫຍັງເນາະ ເຖົ້າແກ່ກໍດີຢູ່ອ້າຍ. ເອົາ ຄັນຊັ້ນໂອເຄເດີ ສາວລົດຈະນາ ຂ້ອຍຫາອາບນ້ຳກ່ອນ ຂ້ອຍຫາກໍມາແຕ່ດຳນາ ສູ້ໄປກ່ອນເດີ ແນວໃດກໍໄດ້. ໂດຍ ຂອບໃຈເດີອ້າຍ. ສາມລູກໃຫຍ່. ມີຫຍັງບໍ່ສະບາຍໃຈ ໂທໄປຫາອ້າຍນີ້ແຫຼະ. ໂດຍ ໂດຍ ໂດຍ. ສະບາຍດີອ້າຍ. ສະບາຍດີ. ອ່ະ ພີ່ນ້ອງເອີຍ ກະໂອເຄ ສາວລົດຈະນາກໍວາງໄປ ພີ່ນ້ອງເອີຍ ສົງສານລາວຂະໜາດ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. FC ຜູ້ທີ່ຢາກຮູ້ຂ່າວເພິ່ນກະຫຼາຍມີ ພີ່ນ້ອງ ຜູ້ທັກມາກະມີ ຜູ້ເມ້ນກະມີ ວ່າໃຫ້ອັບເດດສາວລົດຈະນາໃຫ້ເບິ່ງແດ່ ພີ່ນ້ອງເອີຍ. ບ່າວບອດກໍຫາກໍມາແຕ່ລົກກ້າ ພີ່ນ້ອງເອີຍ ພໍດີເພິ່ນໂທມາ ເພາະວ່າເຮົາໂທຫາເພິ່ນວ່າຊິຖາມຂ່າວເພິ່ນ ມື້ວານນີ້ລະເພິ່ນບໍ່ໄດ້ຮັບເລີຍ ຕອນເຊົ້າມານີ້ເພິ່ນກໍເລີຍໂທມາຫາ ພີ່ນ້ອງ. ໂທມາຫາແລ້ວກະ ຟັງແບບນີ້ແລ້ວກະ ຖ້າເກີດວ່າ ພີ່ນ້ອງເອີຍ FC ທ່ານໃດທີ່ຢູ່ໃກ້ແຖວຈັນທະບູລີ ພີ່ນ້ອງເອີຍ ແຖວວັດກະທິງ ເຂດເພິ່ນຢູ່ ເພິ່ນໄປທຳງານສວນ ກະຝາກຊ່ອຍເຫຼືອເອັນດູຊ່ອຍເພິ່ນແດ່ ພີ່ນ້ອງເອີຍ ເດັກນ້ອຍ. ອັນນີ້ກໍເປັນຫ່ວງຈາກໃຈອີ່ຫຼີ ພີ່ນ້ອງເອີຍ ເປັນຫ່ວງແບບວ່າສົງສານເດັກນ້ອຍນະ ຜູ້ທີ່ເຮົາເຄີຍຊ່ອຍ ໄດ້ເຫັນແລ້ວກໍຈັກເຂົາຊິເປັນຈັ່ງໃດເນາະ. ຊີວິດແບບນີ້ນີ້ບໍ່ຖືກໃຜກໍບໍ່ຮູ້ດອກ ພີ່ນ້ອງເອີຍ. ໃນເມື່ອເປັນແບບນີ້ ຈັກຊິເຮັດແນວໃດຕໍ່ເນາະ ພີ່ນ້ອງ. ກໍບໍ່ເຂົ້າໃຈຄືກັນ ພີ່ນ້ອງເອີຍ ທາງບ່າວບອດເອງກໍໄດ້. ຄລິບນີ້ນີ້ ບ່າວບອດຈັກຊິຄວນເອົາລົງດີຫຼືບໍ່ ຫຼືວ່າຈັ່ງໃດ. ຖ້າບໍ່ເອົາລົງພັດ FC ຜູ້ທີ່ເພິ່ນຢາກຊ່ວຍສາວລົດຈະນາ ສົມມຸດ ຜູ້ທີ່ເພິ່ນຢາກຊ່ວຍນະ ເພິ່ນພັດຊິບໍ່ຮັບຮູ້ຫັ້ນນະ. ບໍ່ແມ່ນວ່າຂາຍຜູ້ນັ້ນຜູ້ນີ້ດອກ ອັນນີ້ກໍເຮົາເອົາຄວາມຈິງລົງ ຫຼືວ່າສາວລົດຈະນາຊິຕົວະເຮົາ ເຮົາກໍບໍ່ຈັກ. ອັນນີ້ກໍຈາກສາວລົດຈະນາເພິ່ນເລົ່າເນາະ ເພິ່ນກໍທຸກໃຈແຮງ ບໍ່ມີບ່ອນລະບາຍຫັ້ນນະ ພີ່ນ້ອງເອີຍ. ຖ້າມີເຖົ້າແກ່ໃຫຍ່ໃຈດີ ຫຼືວ່າຜູ້ທີ່ຊ່ວຍເຫຼືອ ຜູ້ທີ່ປົກປ້ອງເພິ່ນໄດ້ ກໍຮັບເອົາເພິ່ນໄປຢູ່ນຳແດ່ ພີ່ນ້ອງເອີຍ. ລ້ຽງເກືອຊ້ຳອັນເດັກນ້ອຍໃຫຍ່ ພໍໄດ້ເຂົາມີຕີນມີມືໄປທຳການທຳງານໄດ້ ພີ່ນ້ອງ. ຊ່ຳນັ້ນໜຶ່ງດອກ ບ່າວບອດຕ້ອງການນະ ພີ່ນ້ອງເອີຍ. ມັນແບບ ເວົ້າງ່າຍໆຊະ ຂໍເວົ້າແຈ້ງໆເນາະ ທາງຍາດສາວລົດຈະນານີ້ ບໍ່ມັກໜ້າຜົວສາວລົດຈະນາ ບໍ່ມັກທ້າວວັງນະ. ເປັນແບບນີ້ແລ້ວກະຮູ້ສຶກເສົ້າ ເມື່ອໄດ້ຍິນຂ່າວແລ້ວ ພີ່ນ້ອງເອີຍ. ວ່າຊິຍິນດີກັບເພິ່ນ ບັດແຮງເສົ້າ ຕາມຂ່າວແລ້ວ ພີ່ນ້ອງ. ລົງຢູ່ໄທກະຍັງດີແນວໜຶ່ງ ພີ່ນ້ອງເອີຍ ດີບ່ອນທີ່ວ່າບໍ່ໄດ້ມາຂໍເຂົ້າຂໍທານຢູ່ລາວ ໄປທຳການທຳງານກິນ ແຕ່ວ່າ ໜັກຢູ່ ໜັກໃຈ. ຖ້າເກີດວ່າໃຜຢາກຊ່ວຍເຫຼືອໃນດ້ານໃດກໍຊ່ວຍເຫຼືອໄດ້ ພີ່ນ້ອງເອີຍ. ທາງບ່າວບອດກໍຍິນດີເດີ ພີ່ນ້ອງ ເພາະວ່າທາງເຮົາກໍສົມມຸດຊ່ວຍເຫຼືອເງິນເພິ່ນດ້າມເລັກດ້າມນ້ອຍ 1000 400-500 ແບບນີ້ນະ ພີ່ນ້ອງ. ຕິດຕໍ່ບ່າວບອດໄດ້ ບ່າວບອດກໍຊິ ສົມມຸດສົ່ງມາໃຫ້ບ່າວບອດ ບ່າວບອດກໍສົ່ງໃຫ້ເພິ່ນຕໍ່ຫັ້ນນະ ຫຼືວ່າຕິດຕໍ່ສົ່ງໃຫ້ເພິ່ນເອງກໍໄດ້ ພີ່ນ້ອງ ບໍ່ຂັດຂ້ອງຈັກທາງ. ຂໍພຽງແຕ່ຊ່ອຍໃຫ້ເພິ່ນໄດ້ລ້ຽງລູກລ້ຽງເຕົ້າໃຫ້ໃຫຍ່. ເປັນໄປແບບນີ້ນະ ມັນຫົດຫູ່ ພີ່ນ້ອງ ຫົດຫູ່ຫົວໃຈອີ່ຫຼີ ຈົນເວົ້າຫຍັງບໍ່ອອກ ບ່າວບອດໄດ້ຟັງທີ່ນີ້ອຶ້ງເລີຍ. ລາວກໍຢາກໄຫ້ຢາກຮ້ອງຢູ່. ຈັກຊິເຮັດຈັ່ງໃດລະ ພີ່ນ້ອງ. ຈດຕະນາໝິ່ນປະໝາດຜູ້ນັ້ນຜູ້ນີ້ດອກ. ອັນນີ້ກະເຮົາແຄ່ໂທຖາມຂ່າວວ່າຊິແຈ້ງໃຫ້ FC ຊາບ ໃນເມື່ອເປັນແບບນີ້ແລ້ວ ກະເຮົາກະແຈ້ງໃຫ້ FC ຟັງແບບນີ້ເນາະພີ່ນ້ອງ ຟັງຕາມຄວາມຈິງນະ ຕາມທີ່ເພິ່ນເລົ່າມາ ເພິ່ນເລົ່າແນວໃດເຮົາກະແຈ້ງແບບນັ້ນ. ເຮົາເອົາຄລິບເປັນຜູ້ເລົ່າເລີຍນະ ເຮົາບໍ່ໄດ້ເລົ່າເອງ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຈົບລົງຊ່ຳນີ້ລະ ຊິໄປຫາອາບນ້ຳອາບໃນກ່ອນພີ່ນ້ອງເອີຍ. ມັນແບບວ່າ ຫາກະມາແຕ່ລູກຄ້າຕອນເຊົ້າ 8-9 ໂມງເຊົ້າ ຕອນແລງລະໄປຖ່າຍຄລິບ ມາລະໄປດຳນາ ແລ້ວລູກຊາຍເມຍສ້າງແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບນີ້ກະໄດ້ຂໍຈົບລົງຊ່ຳນີ້ແຫຼະເນາະ. ຖ້າເກີດວ່າຄລິບນີ້ຜິດພາດປະການໃດ ຫຼືວ່າບໍ່ສົມມາພາຄວນ ກະໃຫ້ FC ຄອມເມັນບອກ ແລ້ວກະຕັກເຕືອນ ແລ້ວກະໂທມາພູດຄຸຍໄດ້ພີ່ນ້ອງເອີຍ ສົມຄວນ ຫຼືວ່າຈັ່ງໃດກະໄດ້. ຢູ່ດີມີແຮງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມ ຂໍໃຫ້ທຸກທ່ານສຸກກາຍສະບາຍໃຈ ຢູ່ດີມີແຮງເດີ. ສະບາຍດີ ບາຍ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະພີ່ນ້ອງ.